ກອງປະຊຸມທົບທວນຄືນກ່ຽວກັບການຈັດຕັ້ງປະຕິບັດບົດບັນທຶກການພົວພັນປະສານງານຂອງຄະນະກຳມະການວັດທະນະທຳ, ສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 29 ເມສາ 2025 ຢູ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງ, ມີຄະນະກຳມະການວັດທະນະທຳ, ສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ພະແນກການ, ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສາຍຄຳ ທຳມະວົງສາ ຮອງປະທານຄະນະກຳມະການວັດທະນະທຳ, ສັງຄົມ ແລະ ບັນດາເຜົ່າ ໄດ້ຂຶ້ນຜ່ານການລາຍງານໃນການປະຕິບັດວຽກງານໃນໄລຍະ 1 ປີຜ່ານມາວ່າ ໂດຍປະຕິບັດຕາມບົດບັນທຶກທີ່ໄດ້ເຊັນຮ່ວມກັນກັບບັນດາພະແນກການ, ອົງການທີ່ກ່ຽວຂ້ອງ 10 ພາກສ່ວນ ເພື່ອການປະສານງານໃຫ້ມີປະສິດທິພາບ ແລະ ປະສິດທິຜົນ. ໃນໄລຍະຜ່ານມາ, ຄະນະກຳມະການດັ່ງກ່າວ ໄດ້ເປັນເຈົ້າການຈັດຕັ້ງປະຕິບັດຜົນການຈັດຕັ້ງປະຕິບັດລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄົ້ນຄວ້າປະກອບຄຳເຫັນໃສ່ຮ່າງກົດໝາຍໃນຂົງເຂດວັດທະນະທຳ, ສັງຄົມ ແລະ ບັນດາເຜົ່າ ຫົກສະບັບ, ເຂົ້າຮ່ວມຄົ້ນຄວ້າພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງແຂວງໃນກອງປະຊຸມສະໄໝສາມັນ, ຮັບຮອງມະຕິຈຳນວນ 13 ສະບັບ, ຕິດຕາມກວດກາເກັບກຳຂໍ້ມູນກ່ຽວກັບຄາດໝາຍພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກແນວໂຮມຊົນເຜົ່າ, ສາສະໜາ, ການປົກຄອງທ້ອງຖິ່ນ, ໂຄງການລົງທຶນ ແລະ ການພັດທະນາທີ່ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້າ ແລະ ການຈັດຕັ້ງປະຕິບັດກອງທຶນປະກັນສຸຂະພາບຢູ່ເຈັດເມືອງ, ຕິດຕາມກວດກາສຳຫຼວດບັນດາໂຄງການທຶນຂອງລັດໃນວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກບ່ວງ 200 ຕື້, ຈຳນວນເຈັດໂຄງການ ມູນຄ່າ 4,235 ລ້ານກີບ, ປະສານສົມທົບກັບບັນດາຂະແໜງການ, ອົງການ ເພື່ອສະໜອງຂໍ້ມູນການຈັດຕັ້ງປະຕິບັດບັນດາຄາດໝາຍໃນຂົງເຂດວັດທະນະທຳ, ສັງຄົມ ແລະ ບັນດາເຜົ່າປະຈຳປີ 2024, ຈັດກອງປະຊຸມຮ່ວມກັບພະແນກສຶກສາທິການ ແລະ ກິລາ ເພື່ອລະດົມແນວຄິດໃສ່ການແກ້ໄຂບັນຫາໃນຂົງເຂດສຶກສາທິການ ແລະ ກິລາ. ກອງປະຊຸມຍັງໄດ້ຮັບຟັງການເຜີຍແຜ່ມະຕິວ່າດ້ວຍການເຄື່ອນໄຫວຂອງຄະນະກຳມະການວັດທະນະທຳ, ສັງຄົມ ແລະ ບັນດາເຜົ່າ. ພ້ອມກັນນີ້ຍັງໄດ້ຮັບຟັງການລາຍງານຈາກພະແນກການຕ່າງໆ ເປັນຕົ້ນ ຂົງເຂດ, ພະແນກສາທາລະນະສຸກແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ແລະ ພາກສ່ວນຕ່າງໆທີ່ເຂົ້າຮ່ວມ ເພື່ອສະເໜີຕໍ່ກອງປະຊຸມ ເພື່ອຈະໄດ້ພ້ອມກັນແກ້ໄຂບັນຫາບັນດາວຽກງານທີ່ຍັງຄົງຄ້າງ ເພື່ອໃຫ້ໄດ້ຮັບການແກ້ໄຂໃນຕໍ່ໜ້າໃຫ້ໄດ້ຮັບຜົນດີ.